ບ່ອນດຳເນີນຊີວິດການເມືອງ ກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງໜ່ວຍພັກຮາກຖານສະຫະພັນກຳມະບານແຂວງ ປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 11 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມຂອງຕົນ ໂດຍພາຍໃຕ້ການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ໂກ ໄຊສົມບັດ ເລຂາໜ່ວຍພັກຮາກຖານສະຫະພັນກຳມະບານແຂວງ, ມີບັນດາສະມາຊິກພັກ, ພະນັກງານພາຍໃນສະຫະພັນກຳມະບານແຂວງເຂົ້າຮ່ວມ. ໃນບ່ອນດຳເນີນຊີວິດການເມືອງ ກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຄັ້ງນີ້ ໄດ້ເປີດກວ້າງປະຊາທິປະໄຕພາຍໃນພັກ, ປະກອບຄຳຄິດຄຳເຫັນ, ຕຳໜິສົ່ງຂ່າວເຊິ່ງກັນແລະກັນ, ພ້ອມທັງທາບທາມລົງຄະແນນສຽງຄວາມເຊື່ອໝັ້ນໄວ້ວາງໃຈຕໍ່ບຸກຄົນພາຍໃນພັກ, ເຊິ່ງຈະເລີ່ມແຕ່ຄະນະພັກຮາກຖານຈົນຮອດຄະນະໜ່ວຍພັກ ແລະ ສະມາຊິກພັກ ເພື່ອກວດກາການເຄື່ອນໄຫວຊີ້ນຳນຳພາ ກໍຄືການຈັດຕັ້ງປະຕິບັດໜ້າທີ່ການເມືອງຂອງແຕ່ລະສະຫາຍໃນໄລຍະຜ່ານມາ ເພື່ອສ້າງອົງການຈັດຕັ້ງຂອງພັກໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ. ທັງນີ້ກໍເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດເນື້ອໃນຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ຖືກຕ້ອງສອດຄ່ອງ ແລະ ເປັນເອກະພາບໃນທົ່ວພັກ, ເຮັດໃຫ້ໜ່ວຍພັກຮູ້ສ້າງແຜນການ, ຮູ້ນຳພາຈັດຕັ້ງປະຕິບັດແຜນການ, ຮູ້ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນການ, ຕີລາຄາຄຸນນະພາບ, ແບ່ງປະເພດສະມາຊິກພັກ ແລະ ໜ່ວຍພັກ. ສຳລັບເອກະສານທີ່ນຳມາເຜີຍແຜ່ເສີມເຕີມໃນຄັ້ງນີ້ ປະກອບດ້ວຍເອກະສານຄຳສັ່ງຂອງກົມການເມືອງສູນກາງພັກ ເລກທີ 01/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເອກະສານຄຳແນະນຳຂອງຄະນະຈັດຕັ້ງສູນກາງພັກ ເລກທີ 28/ຄຈສພ ລົງວັນທີ 14 ກຸມພາ 2025 ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ເອກະສານຄຳສັ່ງຂອງຄະນະປະຈຳພັກແຂວງ ເລກທີ 827/ຄປພຄບສ ລົງວັນທີ 23 ສິງຫາ 2018 ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ທັງນີ້ກໍເພື່ອເປັນບ່ອນອີງໃນການສຳຫຼວດກວດກາ ປະກອບຄຳຄິດຄຳເຫັນ ແລະ ວິທີການລົງຄະແນນສຽງຄວາມເຊື່ອໝັ້ນຕໍ່ຄະນະພັກຂອງຕົນ.